ແມ່ນຫຍັງຫັ້ນນະ? ຜັກກະເດົາ. ຜັກກະເດົາ ເອົາມາໃຫ້ອ້າຍບໍ່? ໂດຍ. ມີກິນຢູ່ບໍ່? ໂດຍ ຂອບໃຈເດີ. ມີຢູ່. ຫຼາຍແທ້ບໍ່? ເອົາ ເຈົ້າ ໂອເຄ ພາກັນຜັດ. ສະບາຍດີເດີ. ໂດຍ ໂອ້ ລ້ຽນສາບລາບແລ້ວພີ່ນ້ອງເອີຍ ມື້ນີ້ກໍໄດ້ ເພິ່ນກໍໄດ້ ກິນເຂົ້າກິນນ້ຳແລ້ວບໍ່ເຈົ້າ? ໂດຍ ກິນແລ້ວ. ໄດ້ຫຍັງກິນ? ຂົ້ວໄຂ່. ຂົ້ວໄຂ່. ໂດຍ. ໃຜເອົາໄຂ່ມາໃຫ້? ໄຂ່ແຕ່ມື້ນັ້ນພຸ້ນແຫຼະ. ໄຂ່ແຕ່ມື້ນັ້ນ. ໂດຍ. ຍັງບໍ່ເບິດເທື່ອບໍ່? ຍັງ. ໂອ້ ພີ່ນ້ອງເອີຍ ບໍ່ມີຫຍັງຫຼາກຫຼາຍເນາະພີ່ນ້ອງ. ມື້ນີ້ຖືວ່າບ່າວແກ້ວກະຊື້ປະເພດແປງສີຟັນພີ່ນ້ອງເອີຍ ແລ້ວກະຢາສີຟັນ. ເພາະວ່າບ່າວແກ້ວນັດນ້ອງໆເພິ່ນມື້ວານນີ້ ວ່າມື້ນີ້ບ່າວແກ້ວມາ ແລ້ວກະຊິຊື້ແປງສີຟັນ ແລ້ວກະຢາສີຟັນນຳພີ່ນ້ອງເອີຍ ແລ້ວກະຊິມາບອກມາສອນນ້ອງໆໃຫ້ຟັດແຂ້ວວ່າຊັ້ນຊະ ແລ້ວກະແບບອະນາໄມໃຫ້ມັນສະອາດເນາະ ສະອາດປາກສະອາດອັນນາ ພີ່ນ້ອງເອີຍ. ແລ້ວກະເບິ່ງນ້ອງໆເພິ່ນນີ້ກະ ເພິ່ນຍັງບໍ່ທັນມີແປງສີຟັນເນາະພີ່ນ້ອງເນາະ. ສັບລາວເຂົາວ່າ ຝອຍທຸກແຂ້ວວ່າຊັ້ນຊະພີ່ນ້ອງເອີຍ. ມື້ນີ້ບ່າວແກ້ວກະຊື້ເອົາມາເນາະ ແລ້ວກະບ່າວແກ້ວກະຊິມອບໃຫ້ເພິ່ນເລີຍເນາະ ຈຳນວນເຈັດອັນເນາະພີ່ນ້ອງເນາະ. ໂອເຄພີ່ນ້ອງເອີຍ ມີແຕ່ວ່າຕິດຕາມເບິ່ງຕິດຕາມຊົມໄປນຳກັນເນາະ. ໂອເຄ. ສະບາຍດີ ນ້ອງອີງາມແລ້ວເດ້ມື້ນີ້ເນາະ. ໂດຍ. ຫຍັບມາພີ້ລູກ ໄປ ຫຍັບມາພີ້ເລີຍ. ຂຸດຂຽດ. ໂດຍ. ໄດ້ຂຽດບໍ່ລູກ? ບາງເຈົ້າ ເຈົ້າຫຍັບມາພີ້ ຫຍັບມາຫານ້າບ່າວ ລູກ ບໍ່ຢ້ານ. ບໍ່ຢ້ານ ນ້າບ່າວມາຕະຫຼອດຍັງຢ້ານຢູ່. ຫຍັບມາເຈົ້າ ແມ່ກໍນີ້ມາພີ້ກໍໄດ້. ໂອ້ຍ. ເຮັດຫຍັງລູກ ຄືອັນນັ້ນ? ລົ້ມໃສ່ຫົວອັນເດ້ ເຈັນບາດ. ລົ້ມ. ລົ້ມຍາດດຽວກັບນ້ອງ ຍາດອັນຖົງຂະໜົມ. ໂອ້ ຍາດຖົງຂະໜົມ ຄາດຽວໄຫຼ ແລ້ວກໍຍາດ ແລ້ວກໍລົ້ມໃສ່ໄມ້ ຫາຫົວ. ຂະໜົມນ້າບ່າວມາຝາກວານນີ້ກິນເບິດແລ້ວບໍ່? ກິນແລ້ວ. ແຊບຢູ່ບໍ່? ແຊບ. ຈະໄດ້ຫຼາຍບໍ່ຂຽດນະລູກ? ບໍ່ໄດ້ຫຼາຍ. ຕະມຸຕະມິນະພີ່ນ້ອງເອີຍ. ສະບາຍດີເດີພີ່ນ້ອງເດີ. ກະມາອີກ ກະມາຢາມໃໝ່ວ່າຊັ້ນຊະພີ່ນ້ອງເອີຍ. ກະມາຫານ້ອງໆເພິ່ນນັ້ນແຫຼະ. ບ່າວແກ້ວກະຊື້ຢາສີຟັນພີ່ນ້ອງເອີຍ. ຕົວນີ້ກະຊື້ມາແຕ່ດົນແລ້ວພີ່ນ້ອງເອີຍ ແຕ່ວ່າບ່າວແກ້ວເອົາໄປໃຊ້ແລ້ວອັນໜຶ່ງເນາະ ແລ້ວກະຍັງສີ່ ແລ້ວກະຊື້ຕື່ມອີກສາມອັນພີ່ນ້ອງເອີຍ. ແລ້ວກະບ່າວແກ້ວຊິມາຢາຍເບິດທຸກຄົນເນາະ ແລ້ວກະບ່າວແກ້ວຊິພານ້ອງໆເພິ່ນກະໄປແປງຟັນວ່າຊັ້ນຊະພີ່ນ້ອງເອີຍ. ນີ້ ເລືອກເອົາ ໃຜຢາກໄດ້ຕົວໃດເນາະ. ຕົວນີ້ມີສີເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດອັນ ຄົບເນາະ. ອ້າວ ນ້າບ່າວໄດ້ບໍ່ມີເລີຍ ເຮັດຈັ່ງໃດຊະ? ເຖົ້າອູເອົາເງິນມາໃຫ້ນະບ່າວເດີ ບັດນີ້ເດີ. ເຮັດຫຍັງເປື້ອນອຶກກະທຶກຢູ່ນີ້? ເຂົາໄດ້ຫາຂຸດຂຽດຍັງມາອາບນ້ຳ ຫາຂຸດຂຽດໄດ້ຢູ່ບໍ່? ເພິ່ນໄດ້ກົບຕົວໜຶ່ງ. ໂອ້ ພີ່ນ້ອງເອີຍ ແມ່ນທຳມະດາເດ້ນີ້ ໃນອາວຸດຂອງເພິ່ນນີ້. ເອົາກະສຸນນີ້ບໍ່ຍິງຂຽດນັ້ນ? ໄດ້ຍິງນົກ ຍິງນົກ ໄດ້ຈັກໂຕລູກ? ບໍ່ໄດ້ ບໍ່ໄດ້. ເສັດບາດນີ້ ມີອາວຸດຍັງບໍ່ໄດ້ນົກ ບັດນີ້ຕາຍແລ້ວອັນນີ້. ເອົາເນາະພີ່ນ້ອງ ຖືວ່າບ່າວແກ້ວກໍຊິຢາຍໃຫ້ນະ ແຕ່ລະຄົນເນາະພີ່ນ້ອງ. ແລ້ວກະບໍ່ຢາຍກໍຢ່າເນາະ ມີແຕ່ວ່າຈັກໜ້ອຍເຮົາອອກໄປພັດເລີຍເນາະ. ມີເຈັດອັນນີ້ສຳລັບໃຫ້ແມ່ຕູ້ເພິ່ນເນາະ ພີ່ນ້ອງເອີຍ. ແມ່ຕູ້ເຈົ້າ ແລ້ວກະສຳລັບອັນນີ້ກະໃຫ້ນ້ອງໆເພິ່ນ ແລ້ວກະບ່າວແກ້ວຊິໄປຢາຍຢູ່ພຸ້ນວ່າຊັ້ນ ຢູ່ທ່ານ້ຳເນາະ. ເປັນຈັ່ງໃດ ສະດວກບໍ່? ໃສ່ນ້ຳສະດວກລະ? ໂອ້ຍ ໃສ່ບໍ່? ກິນນ້ຳບາດານເລີຍບໍ່? ໄປຕັກສ້າງ ໄປຕັກສ້າງພຸ້ນ. ໂອ້ຍ ຍັງໄປຕັກນ້ຳຂຸ່ນມາກິນອີກບໍ່? ພູດປາສ້າງໃໝ່ ສ້າງໃໝ່. ໃສ່ຢູ່ບໍ່? ນ້ຳໃສ່ຢູ່ບໍ່? ໃສ່ ນ້ຳເຂົາຕຸ້ຍ ປວກເນາະ. ດົນເດ້ ກະປະມານທິດກ່ອນນີ້ແຫຼະ ບ່າວຊື້ມາໄວ້. ນີ້ກະຢາສີຟັນ ເຄີຍໃຊ້ບໍ່ລູກ? ຍັງບໍ່ເຄີຍໃຊ້. ອັນນີ້ກໍຍັງບໍ່ເຄີຍໃຊ້ບໍ່? ເອົ້າ ເຈົ້າເຄີຍໃຊ້ແລ້ວບໍ່ນີ້? ເຄີຍເຫັນບໍ່? ບໍ່ເຄີຍ. ເຈົ້າເຄີຍເຫັນບໍ່? ເຈົ້າເຫັນຢູ່ໃສລູກ? ອັນນີ້ນະ ຮະ? ເຈົ້າເຫັນຢູ່ໃສ? ບອກດູ ບອກດູ. ເຄີຍເຫັນຂອງແມ່. ນ້ອງອີຊິເອົາສີບົວນະບໍ່ລູກ? ເອົາສີໃດ? ເຈົ້າມັກສີໃດລູກ? ມັກສີໃດ? ບໍ່ວ່າເຈົ້າຊິບໍ່ເອົາ ນ້າບ່າວຊື້ຄົບລະໄດ໋ ນີ້ໄດ໋ ຄົບຄົນເລີຍເນາະ. ມີແຕ່ວ່າໄປແປງຟັນເລີຍຈັກໜ້ອຍນີ້ ນ້າບ່າວຊິພາແປງ. ໂອ້ ຂໍໂທດເດີພີ່ນ້ອງເອີຍ ບ່າວແກ້ວຊື້ອັນນ່າ ສະກອດ ແຕ່ສະກອດລ້າງຖ້ວຍ ລືມເອົາມາ. ພີ່ນ້ອງ ເພາະວ່ານ້ອງອີເພິ່ນລ້າງຖ້ວຍເອົາມືໄດ໋ ໂອ້ ພີ່ນ້ອງ ບໍ່ຄັກ. ສະກອດກັບສັນໄລຊື້ແລ້ວ ແຕ່ວ່າລືມເອົາມາ. ພີ່ນ້ອງ ອີຫຼ້າມັກສີນີ້ບໍ່? ມັກບໍ່? ເອົ້າ ຂີ້ນົກເຂົາ. ໂດຍແຫຼະລູກເນາະ. ໂດຍເພື່ອນ. ມື້ນີ້ນະບ່າວບໍ່ໄດ້ຊື້ຫຍັງມາຕ້ອນ. ໂດຍ ເນາະ ມີແຕ່ນີ້ນະ ນ້າບ່າວມາຢາມໃໝ່ ແລ້ວກໍຈຶ່ງຊື້ໃໝ່ເນາະ. ໂດຍ ແລ້ວກໍນ້າບ່າວຊື້ຈຳນວນນີ້ມາໃຫ້. ໂດຍ ເອົາ ມີແຕ່ວ່າຈັ່ງຊັ້ນເດີ ມີແຕ່ວ່າເຮົາໄປພຸ້ນເລີຍ ທ່ານ້ຳ. ສ່ວນອີ່ແມ່ບໍ່ໄປກໍຢ່າເຈົ້າ. ມີແຕ່ວ່າພານ້ອງໆນີ້ແຫຼະໄປ ໂດຍ ໄປນຳກັນ. ເອົາ ໂດຍ ເຈົ້າເປັນຜູ້ຖືໄປລູກ. ຖືເອົາ ຢ່າແກວ່ງຫົວ ຖື ຖືເອົາໄປຜູ້ ຖື ເຈົ້າຖືກໍໄດ້ ໄປ ໄປເພື່ອນໄປຜູ້ ໄປນຳກັນ ໄປ ໄປພັດແກ້ວນຳກັນ ນ້າບ່າວຊິພາພັດ ໄປ ໄປລູກ. ເອົາ ອູ້ກໍໄດ້ ເອົາ ຢ່າລາວ ໄປ ໄປນຳກັນ ໄປ ບັດນີ້ ໄປລະ ອີ່ແມ່ບໍ່ໄປກໍຢ່າເຈົ້າ. ໂດຍ ໂດຍ ໂອ້ຍ ພີ່ນ້ອງເອີຍ ພານ້ອງໆໄປພັດແກ້ວອະນາໄມ ວ່າຊັ້ນຊະ ພີ່ນ້ອງເອີຍ. ໄປ ໄປເບິດທຸກຄົນ. ເຈົ້າຊິໄປບໍ່ລູກ? ໄປບໍ່? ໄປບໍ່ເຈົ້າ? ບໍ່ໄປ. ໄປ ຂາເພິ່ນເພິ່ນບໍ່ໄປ. ອ້າວ ນ້ອງອີບໍ່ໄປ ພີ່ນ້ອງເອີຍ. ບໍ່ໄປ ລະອາຍບໍ່? ໄປລະແມ່ ຊິໄປ. ຄືວ່າເຄີຍເຫັນນ້າບ່າວຢູ່ລູກ. ໄປ ບໍ່ໄດ້ອາຍກະຢ່າ ໄປ. ໂອ້ ໄປລະແມ່ ໄປລູກ ໄປນັ່ງນຳກັນກໍໄດ້ ເຈົ້າບໍ່ພັດກະຢ່າ ໄປ. ໄປສູບນ້ຳໃຫ້ໝູ່ໄປ. ໄປ ເຈົ້າເປັນຜູ້ສູບນ້ຳໃຫ້ຈຸເພິ່ນໄປ. ໄປລູກ ໄປ ໄປສູບນ້ຳໃຫ້ໝູ່ລູກ. ໂອ້ ຜັກບົວຍາວແລ້ວບັດນີ້ພີ່ນ້ອງເອີຍ. ໃຜໃສ່ປຸ໋ຍນີ້? ບໍ່ ແມ່ບໍ່? ຝຸ່ນຂີ້ງົວເນາະ. ໂອ້ ຄັກເລີຍ ຄັກເລີຍ. ຄັກແລ້ວ. ເອົາ ໂຍມ ຮຶບ ຮຶບ ຮຶບ. ໂອເຄ ພີ່ນ້ອງເອີຍ ມີແຕ່ວ່ານະ ບ່າວແກ້ວຊິເອົາຢາສີຟັນເນາະ. ເຄີຍໃຊ້ມາກ່ອນຫຼືບໍ່? ບໍ່ເຄີຍ. ບໍ່ເຄີຍ. ເຈົ້າເຄີຍບໍ່? ບໍ່ເຄີຍ. ນ້ອງເຮີຍເຄີຍບໍ່? ຍັງບໍ່ເຄີຍ. ບໍ່ເຄີຍ. ກະຕໍ່ສະບູ ກະຕໍ່ນີ້ກະ ນ້າບ່າວກໍລືມເອົາມາວ່າຊັ້ນ. ໂອ້ ຕາຍໆໆໆ ເຈົ້າມັກສີໃດເຈົ້າ? ສີນີ້ບໍ່? ເຈົ້າ ເອົາ ຊີກເລີຍ. ແລ້ວກະຂອງເຮືອຍ ຊີກເອົາເລີຍ. ໂຕນີ້ໃຫ້ນ້ອງນ້ອຍໃສ່ກະປຸຍ. ນ້ອງນ້ອຍໃສ່ກະປຸຍ. ເອົາວາງນີ້ກໍໄດ້ເນາະ. ສີບົວ ສີບົວຂອງ ມາແຕ່ສີຫຍັງ ຂອງອູຄອນຫຍັງ. ໂຕນີ້ກະປ້ອມກາອອກ ໂຫຼໂຕໂຕ ມາ ເອົາເດີເນາະ ວິທີໃຊ້ເນາະ ນ້າບ່າວບອກເນາະ ຢາສີຟັນອັນນີ້ ນີ້ບໍ່? ເຈົ້າເອີ້ນແນວໃດນີ້ ແມ່ນຫຍັງອັນນີ້? ເປັນຢາສີຟັນ. ຢາສີຟັນເນາະ. ສີແບບນີ້ ມັນເປັນສີແບບນີ້ເລີຍ. ອັນນີ້ ຂອງເຮົາແບບ ອັນນີ້ເຈົ້າຮ້ອງແນວໃດນີ້? ຮະ? ອັນພັດແຂ້ວ. ອັນພັດແຂ້ວ. ອັນນີ້ນະ ແປງສີຟັນ ສັບລາວເຮົາເນາະ ກະຟອຍຖູແຂ້ວ ຟອຍຖູແຂ້ວ. ເຄີຍຖູມາແລ້ວບໍ່? ຍັງບໍ່ເຄີຍ. ອ້າວ ນ້າບ່າວຖາມມັນຄືວ່າເຄີຍເນາະ. ມາ ນ້າບ່າວຊິໃສ່ໃຫ້ເດີ ວິທີໃສ່ຕ້ອງບີບອັນກົ້ນມັນເນາະ. ນີ້ ອ້າວ ບີບ ແລ້ວກະທຸກໆເທື່ອເຮົາຕ້ອງລ້າງກ່ອນ. ເອົາ ຈັບ ຕ້ອງລ້າງ ເອົາ ເຈົ້າລ້າງກ່ອນ ເອົາ ລ້າງໂລດ. ຄັນວ່າມັນອັນກະ ນ້າບ່າວຊື້ມາໃຫ້ໃໝ່. ມາ ນີ້ ວິທີບີບເນາະ ແລ້ວກະໃສ່ໜ້ອຍໜຶ່ງກໍໄດ້ ໃສ່ຫຼາຍກໍໄດ້. ມາ ລ້າງ ແລ້ວກະເຈົ້າພັດກ່ອນ ອົມນ້ຳ. ໂອ້ຍເນາະ. ໂອ້ ພັດບັດນີ້ເຈົ້າ. ພັດເລີຍ ພັດທັງນອກທັງໃນ ພັດເບິດ. ມັນໂຕບໍ່ຕິດ. ຮຸບ ປຸບ ເອົາ ເຈົ້າ ນີ້ ໂອເຄ ພາກັນພັດ. ພັດເອົາ. ຢ່າຫົວ. ຢ່າຫົວ. ຫົວຫຍັງ? ຄືຫົວນະເຮົາ. ພັດທາງໃນກໍພັດ. ພີ່ນ້ອງເອີຍ ບໍ່ຫົວ ບໍ່ຫົວ ຕັ້ງໃຈພັດທະ. ເປັນແນວໃດ? ຮູ້ສຶກແນວໃດ? ເຊຍ ກິນ. ໄດ້ເອົາກະບວຍຫະ. ຫຼັງຈາກພັດແລ້ວ ບ້ວນປາກບາດນີ້ ບ້ວນປາກ. ບ້ວນປາກນີ້. ເຮົາຈະເລືອດແຂ້ວ ເພິ່ນຄືກັນ. ຫື? ຫົວເລີຍ. ພັດແລ້ວກະນັ່ງບາດນີ້ ນັ່ງເປັນລະບຽບ. ບ້ວນປາກເພິ່ນ. ບ້ວນເລີຍ. ເຈັບແລ້ວ. ມຶງກິນນ້ຳລາຍໃນຄາງ. ບ້ວນລູກ. ບ້ວນແລ້ວ. ນ້ອງອູບ້ວນແລ້ວບໍ່? ບ້ວນປາກແລ້ວບໍ່? ບ້ວນແລ້ວ. ລ້າງບາດນີ້ ລ້າງແປງສີຟັນ ລ້າງແລ້ວບໍ່? ລ້າງໃຫ້ມັນສະອາດ ແລ້ວກໍວາງໄວ້. ອັນນີ້ ລົງໄວ້. ວາງໄວ້ບາດນີ້ ລ້າງສະອາດແລ້ວກໍໄດ້. ໂດຍ ໂດຍ ໂດຍ. ໂດຍ. ເປັນ ແກ້ວຕິ ເປັນແນວໃດບາດນີ້ ຮູ້ສຶກແນວໃດ ຂັດແຂ້ວແລ້ວ? ຄື ບໍ່ເບິ່ງເປັນຫຍັງ? ຄືຂະໜົມ. ຄືເຂົ້າໜົມ. ຄືເຂົ້າໜົມ. ຍິງແຂ້ວໃຫ້ນ້າບ່າວເບິ່ງດູ. ນີ້ ເຫັນບໍ່? ນະ ຂາວຈວດ ພີ່ນ້ອງເອີຍ. ຈື່ລະຕິວິທີຟັດນະ? ຈື່ລະບໍ່? ຈື່ແລ້ວ. ຈື່ລະບໍ່ວິທີໃສ່ອັນຢາສີຟັນ? ຈື່ລະ. ຮູ້ສຶກວ່າເປັນແນວໃດ ຄືເຂົ້າໜົມບໍ່? ຫາກະຟັດຄັ້ງແລກບໍ່ນີ້ນະ? ໂອ້ ຄັກເນາະ. ເດີ ນ້າບ່າວບອກແຕ່ລະມື້ຫັ້ນ ຕື່ນຂຶ້ນມາຕ້ອງມາຊ່ວຍນ້າຟັດແຂ້ວເດີ ອະນາໄມປາກເຮົາເອງ ອະນາໄມແຂ້ວເຮົາເອງ ບໍ່ໃຫ້ມັນຂີ້ໝ້ຽງແຂ້ວຫັ້ນເດີ. ຈື່ເດີ ບາດນີ້ເດີ ຄັນຫຼັງຈາກຫັ້ນນະ ແບບວ່າໃຫ້ມັນສະອາດ ຕ້ອງຕັ້ງໃຈເດີ ຍິນບໍ່? ຕັ້ງໃຈອະນາໄມຕົນເອງ ບໍ່ໃຫ້ມີພະຍາດເຂົ້າມາໃນປາກເຮົາ ເຮົາຕ້ອງຟັດ ຟັດທັງນອກທັງໃນ ເຂົ້າໃຈບໍ່? ທັງໃນ ອ້າໄປນີ້ ອ້າ ແລ້ວຟັດໃຫ້ໃຊ້ເວລາຈັກ 3 ນາທີບໍ່ເນາະ. ທຳອິດເຈົ້າບໍ່ເຄີຍຟັດ ແລ້ວກະເລືອດແຂ້ວຢາກອອກເນາະ ເລືອດອອກໄດ໋. ອອກບໍ່? ປີນີ້ອອກບໍ່? ອອກເນາະ. ລະເຄີຍ ບາດນີ້ເປັນທິດອີ່ຫຍັງມາ ຖືວ່າໂອເຄເນາະ. ໃສແຫຼະເນາະ. ພີ່ນ້ອງເນາະ. ຕົ້ນໃຫຍ່ແກ່ດິນ. ເອົາເນາະ ພໍ່ແມ່ພີ່ນ້ອງ FC ເບິດທຸກໆທ່ານເນາະ ຖືວ່າບ່າວແກ້ວມາສອນນ້ອງວິທີຟັດແຂ້ວເນາະ ບ້ວນປາກຫຍັງຕ່າງໆ ກໍຖືວ່າລຽບຮ້ອຍພີ່ນ້ອງເນາະ. ເອົາ ຂໍຢູ່ດີມີແຮງ ສຸຂະພາບເຂັ້ມແຂງເດີ ທາງຜູ້ໃຫຍ່ໃຈດີ ບ່າວແກ້ວກໍຊິເດີນທາງຕໍ່ໄປເບິ່ງເຂດໜຶ່ງອີກພີ່ນ້ອງເນາະ. ຈົ່ງມີສຸຂະພາບເຂັ້ມແຂງ ແຂງແຮງເນາະ. ເອົາ ທາງບ່າວແກ້ວກໍຂໍກາບສະບາຍດີເດີພີ່ນ້ອງເດີ ບາຍບາຍ.